ສະບາຍດີ ສະບາຍດີພີ່ນ້ອງ ມາອີກແລ້ວ ມາອີກແລ້ວ ມື້ນີ້ຊີວິດຫໍພັກເຮົາເນາະ ມາອີກແລ້ວ. ກິນຫຍັງມື້ນີ້ ເພິ່ນເຮັດຫຍັງໃຫ້ກິນ? ຍາຍປິກ ຍາຍເພັດ ຍາຍປັດ ສົງໄສເສສວນ ນີ້ ເຈ້ແຫຼ້ ເຈ້ຕຸ້ຍ ເປີ້ ສະອອນແຕ່ຫຸ່ນເພິ່ນ ພີ່ນ້ອງເອີຍ ຜູ້ ແນວຢູ່ແນວກິນ ເບິ່ງດູ ວ້າຍ ຊຸບຜັກເສສວນ. ອ້າວ ເຈ້ປິກກັບບ່າວຕຸ້ຍເພິ່ນສີແດງ ນຸ່ງເສື້ອຄືກັນ ມື້ນີ້ຕອນແລງ ທີມງານເຮົາພຸ້ນ ຜູ້ຈ່ອຍໆ ຜູ້ສອງຄົນເພິ່ນ ເຈ້ແຫຼ້ ເຈ້ຕຸ້ຍ. ມາ ຕອນເຮົາກັບຕອນແລງມື້ນີ້ ບໍ່ມີແນວກິນ ກິນເສັ້ນຄືເກົ່າພີ່ນ້ອງເອີຍ. ເສັ້ນມີພຽງແດ່ ມີລູກຊີ້ນ ມີຮອດດອກ ນີ້ ຮອດດອກ ນີ້ ຮອດດອກ ແຕ່ລູກໃຫຍ່ໆ ກັບລູກຊີ້ນ ຮອດດອກແຕ່ປາກເຊ. ກຳລັງກະກຽມເຮົາກໍໄດ້ ຮອດດອກມາແຕ່ປາກເຊ ເຈ້ແຫຼ້ເພິ່ນເອົາມາ. ຂອບໃຈທາງເຈ້ແຫຼ້ເດີ ມາສະໜັບສະໜູນອາຫານແລງຊີວິດຫໍພັກເຮົາ ທີມງານຈຳປາສັກ ແຂວງຄຳມ່ວນ ສະຫວັນນະເຂດ. ເອົາ ຈັກໃຜເປັນໃຜບາດນີ້ ເຕັມໝໍ້ແດງບັກໃຫຍ່ໆ. ບ່າວຕຸ້ຍບໍ່ຫຼາຍເລື່ອງ ເພິ່ນສົງໄສຢາກເຂົ້າແຮງ ອັດເຂົ້າໄປ ນີ້ ຮອດຂັ້ນຕອນການກິນແລ້ວບາດນີ້ ໂອ້ ຢາກເມັດພຽງ ຈັກຢາກແອບ ຈັກຢາກເຮັດ ຍາຍເພັດກໍໄດ້. ເອົາ ກິນລົງໄປບາດນີ້ ໄດ້ມາກິນແລ້ວບາດນີ້ ກິນມາ ເຂົ້າແລງກິນເສັ້ນຄືເກົ່າ ບໍ່ມີ ເຊົ້າສວຍ ແລງເສັ້ນ ລະບົບເສັ້ນ. ຍາຍເພັດກໍອີ່ມເຂົ້າແຮງ ຈົນບໍ່ກິນຮອດເສັ້ນ. ນີ້ ຊຸບຜັກ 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 ພີ່ນ້ອງເອີຍ ຄືເກົ່າ ກິນອາຫານບ້ານນາຂອງເຮົາຄືເກົ່າ ອາຫານລູກທຸ່ງບ້ານນາ ບ້ານນອກຄອກນາເຮົານີ້ແຫຼະ. ນີ້ ຫຼັງຈາກເອົາມາລົງແລ້ວ ເຫຼືອບາດນີ້ ກິນບໍ່ໝົດ ໄດ້ເກັບຄືນແດ່ ເຫັນບໍ່ ເຫັນວ່າເກັ່ງບາດນີ້ອ້າຍ ໃຜກໍອີ່ມໝົດແລ້ວບາດນີ້ ນັ່ງທ້ອງກັນເລີ່ມຢາກຍ່ານ ໜັງຕາກໍເລີ່ມຢາກຍ່ານແລ້ວ. ຈັກແມ່ນພຽງບາດນີ້ ເຫຼືອ ອັນນີ້ກໍເຫຼືອລູກຊີ້ນ ນີ້ ຊຸບຜັກເຈ້ປິກ ກ້ຽງຕັບ ເຫຼືອແຕ່ຂີງ ແຊບຫຼາຍ ຊຸບຜັກ ຄັກປານຫຍັງເນາະ ເສັ້ນເຫຼືອພູ. ໂອ້ຍ ອີ່ມແຮງມື້ນີ້ ສອງຄົນນີ້ກໍຈະເຮັດສັງບາດນີ້ ອີ່ມແລ້ວກໍກົ້ມໜ້າກົ້ມຕາ ເບິ່ງແຕ່ລາຍມື. ເອົາ ມາສ່ຳນີ້ກ່ອນພີ່ນ້ອງເອີຍ ຄລິບໜ້າຈັ່ງມາເວົ້າກັນໃໝ່ອີກ. ຄລິບນີ້ກິນສ່ຳນີ້ກ່ອນ ເກັບມ້ຽນແລ້ວ ຕັ້ງແຕ່ປິກກໍໄດ້ ເກັບມ້ຽນອະນາໄມແລ້ວ ອີ່ມຄັກອີ່ມແນ່ຂະໜາດ. ເອົາສ່ຳນີ້ກ່ອນ.